ຟັງເອົາໄວ້ເດີຜູ້ຍິງ ຜົວມາແຕ່ເຮັດວຽກເມື່ອຍໆ ບໍ່ແມ່ນຊິຢາກໄດ້ແຕ່ເງິນ ບໍ່ແມ່ນຊິຢາກໃຫ້ແຕ່ຜົວ. ຜົວມາແຕ່ວຽກ ໃຫ້ຖາມຈັກຄຳແດ່ວ່າເມື່ອຍບໍ່ມື້ນີ້ ວຽກໜັກບໍ່ ເຈົ້ານາຍຮ້າຍບໍ່ ຫົວໜ້າຮ້າຍບໍ່. ເວລາເຂົາມາແຕ່ເຮັດວຽກ ໃຫ້ຍິ້ມໃສ່ເຂົາແດ່ ບໍ່ແມ່ນຊິໜ້າບູດບູຍູ້ບູຍູ້ໃສ່ເຂົາ ມັນບໍ່ແມ່ນ. ເຮົາຜູ້ເປັນລູກເປັນເມຍ ຊິຈ້ອງຕັ້ງແຕ່ຈັບຜິດຜົວ ມັນບໍ່ແມ່ນເດີ. ເຂົາໄປຫາເງິນ ບໍ່ແມ່ນເຂົາໄປມ່ວນ ບໍ່ແມ່ນເຂົາໄປຫຼິ້ນ. ບາງທີເລື່ອງບາງເລື່ອງເຂົາກໍບອກເຮົາບໍ່ໄດ້ ເຂົາເກັບຢູ່ໃນໃຈກໍມີ ພວກຜູ້ຊາຍນະ. ບາງທີເຮົາເຮັດງານ ເຮົາບໍ່ໄດ້ຮັບສາຍ ກໍວ່າເຮົາມີຜູ້ສາວ ເຮົາບໍ່ຮັບໂທລະສັບ ກໍວ່າເຮົາມີຜູ້ອື່ນ. ຊີວິດຄູ່ມັນຫາງ່າຍ ແຕ່ຄູ່ຊີວິດມັນຫາຍາກ. ຖ້າໄດ້ເຂົາ ໄດ້ຮັກສາເຂົາໄວ້ດີໆ ຜູ້ຊາຍທີ່ດີນະ ບໍ່ແມ່ນວ່າມີແຕ່ຢາກຮ້າຍໃຫ້ເຂົາ ມີແຕ່ຈົ່ມໃຫ້ເຂົາ. ບາງຄັ້ງເຂົາອາດຊິບໍ່ເວົ້າ ເຂົາອາດຊິບໍ່ປາກ ບໍ່ແມ່ນວ່າເຂົາຢ້ານ ແຕ່ເຂົາບໍ່ຢາກເວົ້າ ຍ້ອນວ່າເຂົາຮັກເຈົ້າເດີ.